ສວຍງາມຍາມເຊົ້າພີ່ນ້ອງ ຫຼັງຈາກຫົດນ້ຳໃຫ້ຜັກເຮົາລຽບຮ້ອຍແລ້ວ ກໍຊິມາຖ່າຍມຸມສວຍໆ ກວ້າງໆ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ສວຍງາມຍາມເຊົ້າພີ່ນ້ອງ ມື້ນີ້ກໍຕອນເຊົ້າວັນເສົາ ບັນຍາກາດສວຍງາມ ສຽງນົກ ສຽງທຳມະຊາດ ພີ່ນ້ອງເອີຍ ຈັ່ງຊີ້ເລີຍ ສວນຂ້ອຍມ່ວນຊື່ນ ມີຄວາມສຸກໃນການທຳງານແຕ່ລະມື້ແຕ່ລະວັນ ກໍຊິປະມານນີ້ເນາະພີ່ນ້ອງ. ມາຝາກເພື່ອນໆ ຍາມມື້ເຊົ້າ ຜັກສະຫຼັດຂ້ອຍນີ້ກໍຄືປູກໃໝ່ ຫາກໍໄດ້ 1 ອາທິດຕໍ່ລອບ ຊຸມນີ້ສາມໂຕນີ້ 1 ອາທິດ ກໍຊິປະມານນີ້ນະພີ່ນ້ອງ ກຳລັງຂຶ້ນ ກຳລັງຕິດ. ສ່ວນມຸມທາງພຸ້ນກໍໄດ້ 2 ອາທິດແລ້ວເບື້ອງນະ ແຕ່ສ່ວນໂຕທາງຂ້າງໂຕນັ້ນມັນກໍຊິເຂົ້າ 3 ອາທິດນະພີ່ນ້ອງ ມັນກໍຊິຖັດໆກັນໄປ ແຕ່ລະລອບ ແຕ່ລະອາທິດ ແຕ່ລະອາທິດ ເພາະວ່າທຸກອາທິດເຮົາຕ້ອງໄດ້ປູກ ຕ້ອງໄດ້ຕັດ. ສຸດຍອດມາກໆເລີຍ ເປັນກຳລັງໃຈໃຫ້ຄືເກົ່າເດີພີ່ນ້ອງ. ຄລິບນີ້ກໍຊິປະມານນີ້ ຝາກຄວາມສວຍງາມ.